ະບາຍດີ ສະບາຍດີ. ເມຍເຈົ້າມາຫວາ? ໂອ້ ຄືໂສດ. ໂອ້ຍ ມາວັດມາໂສດເນາະ. ໂອເຄ ເຫັນ ຕັກບາດເອົາບຸນ ບໍ່ໄດ້ມາ ມັນຄາວຽກໜ້ອຍໜຶ່ງ ບໍ່ໄດ້ເຫັນໜ້າກັນຊ້ຳເນາະ. ມື້ໜ້າຊິພາມາໃຫ້ເຫັນດອກ. ໂອເຄ. ໂອ້ ແມ່ຕູ້ສະຫງ່າກໍມາ. ຄົນໃກ້ຄົນໄກ ຕ່າງລັດຕ່າງເມືອງຕ່າງບ້ານ ແຕ່ຄົນລາວທັງຫຼາຍນີ້ລະນີ້ນະ. ບຸນກອງຫົດ ຮະ. ຄົນຫຼາຍສົມຄວນຢູ່ເນາະ. ບຸນກອງຫົດນະ ກອງຫົດນະ ເພິ່ນເຮັດກອງຫົດ ພະອາຈານນັ້ນ ຄຳໃບ. ເກີບຕິລະ. ໂອ້ ຍັງຫຼາຍເຕີບ. Oh, sorry. ເອົາ ກຳລັງຖ່າຍຢູ່ດີໆ. Hello. ສະບາຍດີເດີເບິດສຸຄົນ ຜູ້ໃດເຂົ້າມາໃໝ່ບໍ່ໄດ້ຮູ້ວ່າແມ່ນເພິ່ນເຮັດຫຍັງ ບຸນກອງຫົດ ຢູ່ວັດ High Point North Carolina ເດີ. ວັດພະແກ້ວລັດຕະນາລາມ. ມື້ນີ້ກະເຊົ້າວັນທິດ ເດືອນ 8 ວັນທີ 9 2026 ເດີ. ສະບາຍດີ ສະບາຍດີ. ເພິ່ນຕັກບາດເຮັດບຸນກອງຫົດເດີມື້ນີ້. ແມ່ນລະ ຢູ່ High Point ຢູ່ North Carolina ເຊົ້າວັນອາທິດ. ໃຫ້ໄດ້ບຸນນຳກັນເບິດທຸກຄົນເດີ ຜູ້ໃດເຂົ້າມາເບິ່ງກະໄດ້. ສະບາຍດີ ສະບາຍດີ. ຊິບໍ່ໄດ້ເວົ້າຫຍັງຫຼາຍເດີພີ່ນ້ອງ ໃຫ້ເບິ່ງພາບ ໃຫ້ເບິ່ງພາບເອົາເດີ. ໂອ້ ແມ່ນໆ ຢູ່ຄາລິຟໍເນຍຍັງເຊົ້າໆຢູ່ 3 ຊົ່ວໂມງເດ້ລື່ນກັນ ຫາກໍຕື່ນ. ຕື່ນມາກໍເຫັນຕັກບາດເລີຍວ່າຊັ້ນ. ອັນນີ້ແມ່ຕູ້ນິດເດີ ເດີ ເພິ່ນຕັກບາດ ອັນນ່າ ສົມໂພດພະ. ແມ່ນໆ ແມ່ນໆ ລຸກມາກໍມາເອົາບຸນເລີຍເດີນີ້ ຢູ່ຄາລິຟໍເນຍ. ຍາດຕິພີ່ນ້ອງ ໃຫ້ໄດ້ບຸນນຳກັນເບິດທຸກຄົນເດີ. ຜູ້ໃດອັນນັ້ນກໍຊ່ອຍກັນເທົ່ານັ້ນ ຄົນລະ ສະບາຍດີເອື້ອຍຄົນງາມ. ຂອງເຄື່ອງຕັກບາດເຂົ້າມາໃນພີ່ນ້ອງ. ໂອ້ ສຽງເປັນຢ່າງດີ. ຂໍຖວາຍຄຸນພະສີລັດຕະນະໄຕ ກາບນະມັດສະການພະເຖລານຸເຖລະ ທຸກທ່ານທຸກຄົນເນາະ. ອັນນີ້ກໍອາຈານຂໍປະຊາສຳພັນ ຖ່າຍຮູບແລ້ວແມ່ ອາຈານຈະ ຖ່າຍບໍ? ມອບສັງຄານຸບານໃຫ້ ປະຊາສຳພັນກ່ຽວກັບງານບຸນເທລາພິເສກເນາະ. ເອົ້າ ມື້ນີ້ບໍ່ໃຫ້ຈັບກ້ອງໃຫ້ບາ? ພະແກ້ວລັດຕະນາລາມ ເມືອງໄທ ກ້ອງໄປຢູ່ໃສລະ? ລັດນອດຄາໂຣໄລນາ. ໂອ້ ໂອເຄ. ເຊິ່ງໄດ້ຈັດຂຶ້ນຢ່າງສົມງາມ ໃສ່ເບິດເລີຍໂລດ. ໂດຍມີການຮັບຊົມພະອາຈານທັງຫຼາຍ. ໂອ້ ຍັງຫຼາຍເຕີບ. ໜ້ອຍສັກສິດເນາະ. ເປັນລຳດັບຕໍ່ໄປ ຕອນນີ້ກໍຄະນະສົງກໍເຮົາຈະເລີນພຸດທະມົນເປັນທີ່ຮຽບຮ້ອຍ. ໄດ້ຍາດໂຍມກໍກຳລັງທຳບຸນຕັກບາດຢູ່ເນາະ. ຫຼາຍຄົນໂພດເນາະ. ສະນັ້ນກໍລໍເວລາອັນສັກສິດ ທາງ ສົ່ງເຂົ້າໂຟນ ຕະກີ້ກໍສົ່ງ ເອົາບໍ່? ໂອ້ ນ້ອງໂທເພິ່ນເລີຍນະ. ເຂົ້າໂຟນເຈົ້າ ມັນຈັ່ງຊິສະດວກ. ໃຫ້ເລີນພຸດທະມົນໄປ ເປັນຈັ່ງໃດກໍຍາດໂຍມເຮົາ ຊິເອົາໂຟນເຈົ້າເນາະ ເພາະວ່າເອົາເປັນໂຟນແມ່ກີ້ແລ້ວ ອັນນີ້ກໍຂໍອະນຸໂມທະນານຳສັດທາ ໂດຍສະເພາະກໍອາຈານອ້າຍເນາະ. ຊິສົ່ງໄປ ມັນໂຕລາວອ່ານບໍ່ໄດ້ ອາຈານ ນີ້ກໍໄດ້ເປັນມະຄະທາຍົກ ແລະກໍເພິ່ນເປັນຜູ້ຊ່ວຍວັດວາພະພຸດທະສາສະໜາ. ອັນນີ້ກໍຖືວ່າເປັນກຳລັງແຮງທາງພະພຸດທະສາສະໜາ. ຈອນນີ້ມັນຫຼາຍຈອນ ໃສ່ຈອນ ໃສ່ຈອນແບັກກີ້ ເອົາໃສ່ລາເນາະ. ໂອເຄ ເອົາໃສ່ລາເນາະ. ເປັນຫຼາຍທ່ານເນາະ ມາແຕ່ກ່ອນກໍເຫັນຫຼາຍຄົນ ມາຊ່ວງນີ້ກໍ ນີ້ກໍພໍຢູ່ ມີພໍ່ໃຫຍ່ເຫັນຫຼາຍຄົນ ແມ່ນ ມັນງ່າຍ ໂດຍສະເພາະພໍ່ໃຫຍ່ ແຕ່ວ່າຢູ່ນະ Salisbury Frankfort Charlotte ເຂົາຊິຮູ້ຈອນ ບາງຄົນເພິ່ນກໍຍັງບໍ່ຮູ້ເດ້ ເພິ່ນເອົານີ້ໃສ່ນີ້ ໜ້າທີ່ເອົາໃສ່ພີ້ ໝາກໄມ້ພໍໝາກໄມ້ ເຂົ້າພໍເຂົ້າ. ເພິ່ນຍັງບໍ່ເຂົ້າໃຈເທື່ອ. ມາອາເມລິກາດົນແລ້ວ ສົງໄສບໍ່ຈື່. ອຸປະຖຳວັດລາວ ພະແກ້ວລັດຕະນາລາມເນາະ ຜູ້ໃນການກຸສົນພິທີໃຫ້ແກ່ພໍ່ແມ່ຄູບາອາຈານທີ່ໄດ້ຈຳພັນສາ. ຖືກແລ້ວນີ້ກະເດ້ ຖືກແລ້ວກະນີ້ ຕ້ອງໃສ່ຫັ້ນແມ່ນບໍ່? ເພາະວ່າເຂົາເຈົ້າມາດົນແລ້ວ ເຂົາເຈົ້າບໍ່ຈື່ວ່າໝາກໄມ້ຕ້ອງໄວ້ພວກໝາກໄມ້ ຂະໜົມຕ້ອງໄວ້ພວກຂະໜົມ. ໂອ້ຍ ງາມຫຼາຍ ງາມຫຼາຍ. ຕໍ່ຍອດພຸດທະສາສະໜາ ແລະ ກໍພະສົງພະເຈົ້າເປັນກຳລັງໃຈ. ໂອ້ ກູດຈອບ ກູດຈອບ ຊ່ອຍ ສົມເດັດພະສຳມາສຳພຸດທະເຈົ້າຂອງເຮົາ ທີ່ໄດ້ ໂອ້ ໄດ້ໃຫ້ຍາດໂຍມເຮົາໄດ້ ສະບາຍດີ ດີດີ ດີ ສະບາຍດີເພິ່ນແດ່ ເພາະວ່າຮຽນໜັງສືນຳກັນຢູ່ບ້ານດຽວກັນໄດ້ ອັນໂກເພິ່ນຊື່ອ້ວນຫັ້ນນະເດີ ເພາະວ່າອ້ວນຫັ້ນ ພໍ່ຂອງອ້ວນຫັ້ນເປັນອ້າຍຂອງແມ່ແພັກກີ້ ເຂົາເປັນພໍ່ຂອງເພິ່ນຫັ້ນນະ ຮູ້ຈັກເບິດ ແຕ່ວ່າແມ່ແພັກກີ້ນີ້ຍັງລະບໍ່ຮູ້ ບັດມາຖາມລະຮູ້ຈັກວ່າເພິ່ນເປັນນ້ອງຂອງໃຜ ໃຜ ລະກໍເລີຍເປັນນ້ອງເດີ ຖາມສະບາຍດີເດີ. ຫຼືວ່າພະແກ້ວລັດຕະນາລາມເນາະ ຢູ່ໄຮພອຍນີ້ມີສອງແກ້ວເດ້ ບໍ່ ອັນແມ່ ແກ້ວ ແກ້ວນິລະມິດ ໂອ້ຍ ເປັນຕາຢາກເຫັນ ອັນນີ້ແກ້ວລັດຕະນາ ມີແຕ່ແກ້ວໃສງາມ ນອກນັ້ນກໍມີອາຈານດອກເຕີວິຊຽນ. ໃຜເນາະ ຊິເປັນລູກຫຼານນີ້ເນາະ? ສະບາຍດີ. ຈຳພັນສາຢູ່ວັດນັ້ນ. ຈັກໂມງເລີກມື້ຄືນນີ້? ສະບາຍດີບ່າວບົງ. ມື້ເຊົ້ານີ້ລະ. ເປັນກຳລັງຫຼັກໃຫ້ທຸກຍາດໂຍມເນາະ. ວັດນີ້ກໍມີພະອາຈານໃຫຍ່ ໃກ້ຊິແລ້ວແລ້ວ ໃກ້ຊິແລ້ວແລ້ວ. ຫຼືວ່າທ່ານສຸລິວັນເດີ ແມ່ນເດີ. ໃກ້ແລ້ວ ໃກ້ແລ້ວ. ສຸລິວັນເດ້ ແລ້ວກໍມີຕໍ່ໄປ ມາເດີ ໃຫ້ໄດ້ບຸນນຳກັນທຸກຄົນເດີ. ພະອາຈານຄູຄຳໃບເດ້ບັດນີ້ ຜູ້ໃດເປັນພະຄູເດ້ບັດນີ້ເນາະ. ອັນນັ້ນກໍຂໍອະນຸໂມທະນາກັບຍາດໂຍມທີ່ໄດ້ມີສັດທາໃນພະພຸດທະສາສະໜາ. ຖ້າວ່າມີຜູ້ໃດຢາກເສີມລາບ ລາບຄຳ ກໍຂໍອະນຸໂມທະນາໄດ້ເນາະ. ເພິ່ນກໍມີນີ້ແຫຼະ ສັດທາເພິ່ນ ມີທັງສັດທາຫຼັກ ນັ້ນກໍຄື ແລ້ວ ແລ້ວ ຕັກບາດ ຊ່ອຍກັນຄົນລະໄມ້ລະມືເນາະ. ພໍ່ແມ່ເຖົ້າແກ່ ຂອບອົກຂອບໃຈເດີ. ເອົາເຂົ້າໄປໃນພຸ້ນລະໂຍ ຍໍຂຶ້ນຊ່ອຍໄປນຳ. ທ່ານນັດເນາະ ແກ່ນເນາະ ເອົາລືມອາຈານ ຂໍອະໄພນຳ. ແລ້ວກໍເປັນຜູ້ ສະບາຍດີ ໃນການບົດເທລະພິເສດ ແລ້ວລະຫວາ ຕັກແລ້ວລະ. ຖ້າວ່າຜູ້ໃດມີໃຈໃສ່ສັດທາ ຢາກຕໍ່ຍອດຕໍ່ບຸນຕໍ່ກຸສົນ ໝາຍເຖິງວ່າເຮົາບໍ່ມີເງິນບໍ່ມີຄຳ ແລ້ວລະເດີພີ່ນ້ອງ ເງິນກໍໄດ້ເນາະ ຕັກແລ້ວລະ. ເອີ້ນວ່າເສີມລາບເນາະ ເສີມລາບ ໃຫ້ເສີມໃຫ້ມັນເສີມຍິ່ງໃຫຍ່ຂຶ້ນໄປເລື້ອຍໆເນາະ. ຜູ້ໃດມີໃຈໃສ່ສັດທາ ຈັ່ງໃດເຈົ້າ ກໍດີ ກໍດີ ຢາກເສີມໃຫ້ພະອາຈານຄຳໃບຂອງເຮົາ ໂທລະສັບຢູ່ໃສລະ? ໂອ້ ມັນມອດລະ. ແລ້ວກໍເປັນກຳລັງໃຈ ໂອເຄເດີ ໃຫ້ໄດ້ບຸນເບິດສູ່ຄົນເດີ. ຈັກໜ້ອຍກໍຊິໄລ່ເບິ່ງອີກເດີ.